ສະບາຍດີ ແລະ ສະຫວັດດີເນາະ ບັນຍາກາດໝູ່ບ້ານເຕົາຖ່ານ. ສະບາຍດີພໍ່ເຖົ້າ. ໂອ້ ຂວດຖ່ານນະ ຈັກມື້ແລ້ວນີ້ ຈຶ່ງບໍ່ໄດ້ຂວດນີ້? ສາມຄືນເນາະ. ສາມຄືນ. ຫາກໍຂວດ. ກິນເຂົ້າເຊົ້າແລ້ວບໍ່? ຍັງ ຍັງບໍ່ທັນໄດ້ໜຶ້ງເຂົ້າເລີຍບໍ່ນີ້? ໜຶ້ງແລ້ວ. ໜຶ້ງແຕ່ເຊົ້າພຸ້ນບໍ່? ໜຶ້ງແລ້ວມາກິນເດີ. ພຸ້ນ ແມ່ເຖົ້າເອີ້ນກິນເຂົ້າ ລວກຜັກຈ້ຳແຈ່ວກໍແຊບນະແມ່ເຖົ້າ. ຊີ້ນກິນຫຼາຍກໍບໍ່ຢາກນະ. ຊ່ວງນີ້ຢາກລຸຫຼາຍເນາະ ແມ່ ພໍ່ເຖົ້າເນາະ ຢາກໝຸ່ນເນາະ ນ້ຳບໍ່ເຖິງມັນເດ້ ມັນແຫ້ງ. ໂດຍ. ໄມ້ນ້ອຍໄດ້. ໂອ້ ໄມ້ນ້ອຍບໍ່ນີ້? ໄມ້ນ້ອຍ ຮອດຫັ້ນລະໄມ້ໃຫຍ່. ໂດຍ. ເອົາ ຫາຍໜ້າຫາຍຕາໄປຈັກເດືອນເນາະ ບ່າວຈະໝ່ຳກັບມາຖ່າຍຄລິບຄືເກົ່າແລ້ວເນາະ ເນື່ອງຈາກບໍ່ສະບາຍ ໄປວຽກ ພາພໍ່ເຖົ້າໄປປິ່ນປົວແດ່. ອັນນີ້ກໍກັບມາຖ່າຍຄລິບຄືເກົ່າ ຝາກພໍ່ໆແມ່ໆເປັນກຳລັງໃຈໃຫ້ບ່າວຈະໝ່ຳ ແມ່ນ້ອງໂຕໂນ່ ກົດຕິດຕາມ ກົດໄລ ກົດແຊແດ່ເດີ. ໂອ້ ພໍ່ເຖົ້າແມ່ເຖົ້າ ໃຄຢູ່ ອາກາດຢາກເຢັນເລີຍເນາະແມ່ເຖົ້າເນາະ. ລົມແຮງ. ໂຍ ຝົນຕົກມັນກໍຫຍຸ້ງຈັ່ງໃດ ວາງຫັ້ນເດ້ ແຫ້ງແທ້ໆ. ແມ່ເຖົ້າເພິ່ນເມືອແລ້ວບໍ່ແມ່ເຖົ້າເນາະ? ເມື່ອວານນີ້ ເມື່ອແລງວານນີ້ເດ້. ເບິ່ງໜ້າຕາລາວກໍຄືແບບບໍ່ສະບາຍບໍ່ ຄືເສົ້າໆແນວໃດເນາະ. ເສົ້າໆໃດ. ວ່າຢາກມາຢ້ຽມມາຢາມເພິ່ນ ດົນແລ້ວບໍ່ໄດ້ມາ. ລາວນອນອະລົງອະລອຍ. ຫຼືວ່າອາຍຸຫຼາຍຂຶ້ນແລ້ວເປັນບໍ່? ໂຍ ອາຍຸມັນກໍເລີ່ມໄປເນາະ ເລີ່ມໄປນະເນາະ. ບັດຕອນຢູ່ພີ້ບັດແຂງແຮງເນາະ. ວ່າຕອນຢູ່ເຕົາຖ່ານບັດແຂງແຮງ ບັດເຜົາຖ່ານ ຫຼືວ່າເປັນນຳບໍ່ໄດ້ເຜົາຖ່ານບໍ່? ຊິວ່າຫຍອກເພິ່ນຢູ່. ບໍ່ໄດ້ເຜົາຖ່ານ ບໍ່ໄດ້ອອກກຳລັງກາຍເລີຍ ຄືວ່າມີແຕ່ເຈັບແຕ່ເປັນເນາະ. ບໍ່ໄດ້ອອກແຮງງານ. ບໍ່ອອກແຮງງານແລ້ວເຫງົາບໍ່? ຕອນລາວຢູ່ເຕົາຖ່ານຄືວ່າແຂງແຮງຢູ່ ດົນແລ້ວບໍ່ໄດ້ມາ. ວ່າຊິມາຢ້ຽມລາວຢູ່ແມ່ເຖົ້າ ດົນແລ້ວ. ນ້ຳໃນເພິ່ນກໍເບິດແລ້ວບໍ່ຈັກ ໝົດແຕ່ດົນລະ. ໝົດແລ້ວເຮີ. ບໍ່ ຝົນຕົກ ຝົນຕົກຫຼາຍເຕີບແລ້ວ. ບໍ່ ເຂົາບໍ່ໄດ້ເປີດຝາແມ່ນບໍ່? ບໍ່ ບໍ່ມີໃຜເປີດຝາໃຫ້ລາວເນາະ. ບໍ່ມີ. ໂອ້ ລ້າງສັງກະສີກ່ອນຕິ. ໃຜກໍຢ້ານເດ້ ຝາແຕກ. ບໍ່ ຢ້ານ ລ້າງສັງກະສີກ່ອນພໍ່ເຖົ້າເອີຍ ຢ້ານມັນດຳຫັ້ນນະ. ດຳຫັ້ນແຫຼະ. ຂອງຄວັນຖ່ານມັນຖືກເດ້. ໂອ້ຍ ຖ້າຂ້ອຍໄລ່ຈົນກັນດຳຢູ່. ໂດຍ. ມັນມາເຢັນມັນຍັງຕ່ຳຢູ່. ໂອ້ ໂອ້ ໄດ້ຍິນຂ່າວວ່າເຈົ້ານອນຢູ່ກ້ອງຕະຫຼາດບໍ່ພໍ່ເຖົ້າ? ຢ້ານໝາກເຫັບບໍ່? ເພິ່ນຢ້ານລົມ. ຢ້ານໝາກເຫັບບໍ່ຈັກພໍ່ເຖົ້າ. ຢ້ານໝາກເຫັບໃຫຍ່ຕະຫຼອດ. ຕົກບໍ່ແຮງ ຕົກ. ໂດຍ. ແນ່ ມັນ ເຂົາມີແປ້ນເດ້ເນາະ ຈະຄິດວ່າມີແປ້ນຮອງເນາະ ເລີຍລົງໄປນອນຢູ່ກ້ອງລ່າງ. ຂ້ອຍກໍນອນເຊີຍຢູ່ເທິງເຮືອນຂ້ອຍ. ບໍ່ໄດ້ຢູ່ເຮືອນຫຼາຍທິດແຫຼະ ບ່າວຈະໝ່ຳກໍ ລະດູນີ້ຊິເປັນຫຍັງ. ໂດຍ. ທັງລົມກໍຢູ່ບໍ່ໄດ້ແລ້ວເພິ່ນ. ນ້ຳໂທສັ່ງກໍບໍ່ໄດ້. ບໍ່ໄດ້ບໍ່? ຍັງຊິໂທໃໝ່ອີກມື້ນີ້ ຊິເອົາເບີປະໄວ້ໃຫ້ແມ່ເຖົ້າເດີ ຢ້ານເຈົ້າຢາກສັ່ງນ້ຳ ພໍໄດ້ມາເຂົ້າມານ້ຳ. ອັນຜູ້ນັ້ນແຫຼະ ຜູ້ເຄີຍມາສົ່ງຫັ້ນແຫຼະ. ນ້ຳກໍຢາກແພງອະໄດ໋ ດຽວນີ້ໄດ໋ ຈັກໜ້ອຍ 90 ຈະ 100,000 ແລ້ວບໍ່ຈັກບັດນີ້. ຢ້ານແສນລະບັດ. ຢືມລໍ້ແອນນາໄປຫຍຸ້ງເອົານ້ຳມາໃຊ້ ພໍໄດ້ລ້າງຖ້ວຍລ້າງບ່ວງແມ່ເຖົ້າເອີຍ. ເອົາບັດນີ້ບໍ່? ຄ່ອຍລົງເນາະ. ສະບາຍດີນ້ອງແອນນາ ເຮັດຫຍັງກິນຫັ້ນນະ? ກິນເຂົ້າກັບໝາກໝີ່. ໂດຍ ໜຶ້ງເຂົ້າບໍ່? ກຳລັງໜຶ້ງເຂົ້າບໍ່? ໜຶ້ງເຂົ້ານ້ຳຈົກ. ມາຢ້ຽມແມ່ເຖົ້າ ແມ່ເຖົ້າຄືບໍ່ສະບາຍດຸ? ມັນບໍ່ສະບາຍອີກແລ້ວບໍ່? ເມື່ອຍບໍ່? ເປັນເມື່ອຍເປັນວິນບໍ່? ເປັນວິນເປັນເມື່ອຍ. ເອີ ເຈົ້າຂວດຖ່ານແລ້ວບໍ່ເຈົ້ານະ? ແລ້ວໝົດແລ້ວ. ແລ້ວໝົດແລ້ວ. ກອງໃໝ່ແລ້ວຫຼືຍັງ? ຍັງ. ເອີ ໂອ້ ເຈົ້າສັ່ງພື້ນບໍ່? ສັ່ງນຳໃຜ? ນຳຕະຫຼອດ. ຈັກລົດ? ສອງລົດ. ລົດເທົ່າໃດເດນີ້? ລົດ 150,000. ລົດ 150,000. ເອີ ນ້ຳອະໝົດແຕ່ດົນແລ້ວເນາະ ນ້ຳເນາະ. ເຂົ້ານ້ຳຊຳປາແມ່ເຖົ້າຖືອອກມາໃຫ້ກິນບໍ່? ເຂົ້າຫາເບິດແລ້ວບໍ່ເຂົ້າ? ເຂົ້າກໍພໍໄດ້ກິນຢູ່. ເອີ ກໍເອົາມາໃຫ້. ນ້ຳມັນໃຊ້ນ້ຳໜອງແຫຼະແບບນີ້ເນາະ ນ້ຳໝົດລະ. ເອີ ເຈົ້າຢູ່ກັບຕຸນບໍ່? ມື້ນີ້ອອກມາບໍ່ແມ່ເຖົ້າມື້ນີ້? ມື້ອື່ນພຸ້ນລະ. ມື້ອື່ນບໍ່? ເອີ ເອົາ ຜູ້ເພິ່ນໜຶ້ງເຂົ້າ. ດົນລະອ້າຍກໍບໍ່ໄດ້ມາຢ້ຽມ ເຫັນແຕ່ໃນຄລິບແລ້ວວ່າແມ່ເຖົ້າບໍ່ສຳບາຍ ເລີຍມາຢ້ຽມລາວ ພາດລາວມາພຸ້ນແຫຼະຈຶ່ງຊິມາຢ້ຽມໃໝ່. ຕາວຽງບໍ່? ຜັກບົ້ວງຜັກຫຍັງເຈົ້າກໍໄປເກັບເອົາມາລວກຢູ່ບໍ່ແມ່ເຖົ້າ? ໃນແຄມໜອງຫັ້ນເດ້ ເຈົ້າວ່າຝົນຕົກໃສ່ມັນຂຶ້ນ. ຜັກບົ້ວງຫັ້ນເດ້. ເອີ ຜັກບົ້ວງຫັ້ນນະ. ເອີ ຜັກບົ້ວງ ຜັກບົ້ງກໍມີ. ເອີ ຜັກບົ້ງແດງ ຂຶ້ນໄດ໋. ວານນີ້ກໍເກັບຕິກັບປານາງ ພໍໄດ້ກິນ. ພຸ້ນແຫຼະ ໜ້າຝົນແລ້ວຈຶ່ງຊິອ້ອມຫົວອ້ອມຮາວ. ມາກິນເຂົ້າກ່ອນແລ້ວຈຶ່ງເມືອເຊໂນ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈ ພໍ່ເຖົ້າຄູນ ແມ່ເຖົ້າແກ້ວ ແມ່ເຖົ້າຄຳ ສາວແອນນາ ນ້ອງຕຸນແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ ບ່າວຈຳມ່ຳ ຫຼືວ່າແມ່ນ້ອງໂຕໂນ່ ຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳ ຫຼືວ່າແມ່ນ້ອງໂຕໂນ່ ແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ ບ່າວຈຳມ່ຳເນາະ. ໂດຍ ຝາກພໍ່ໆແມ່ໆກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງແມ່ນ້ອງໂຕໂນ່ ຫຼືບ່າວຈຳມ່ຳເນາະ. ກໍຊິໄດ້ທະຍອຍລົງຄລິບເລື້ອຍໆເນາະ. ນັບແຕ່ພຸ້ນແຫຼະ ມື້ອື່ນພຸ້ນແຫຼະ ມື້ນີ້ຍັງຊິອອກໄປຫາຕາ ເພາະວ່າຕາລາວກໍບໍ່ມີໃຜເບິ່ງເນາະ. ຕອນນີ້ກໍຢູ່ນຳແມ່ ຄັນຊິໄປໄກກໍບໍ່ມີຄົນເບິ່ງ ຂັບລົດຂັບລາງ ເວລາເຈັບເວລາເປັນ ກໍເລີຍຍາກນຳຕອນນີ້. ແຕ່ກີ້ວ່າຊິລົງກຸງເທບແລ້ວ ພັບເຄື່ອງພັບຂອງຕຽມແລ້ວ ແຕ່ແມ່ບໍ່ໃຫ້ໄປ ເລີຍໄດ້ເຝົ້າຕາ.